ຢູ່ເທິງຫຼັງຄານີ້ມີຫຼັກດຽວນີ້ພີ່ນ້ອງ ໂຕນີ້ ແຕ່ຟ້າມັນຜ່າລົງມາມື້ວານນີ້ແຫຼະ ມັນ ຫຼິ້ນໂທລະສັບ ບໍ່ໄດ້ຫຼິ້ນຫຍັງ ພາກັນນອນກັບລູກຢູ່ໃນໂຊຟາເນາະ ເພາະວ່າຝົນມັນຕົກຟ້າຫຼັງແຮງ ລູກກໍຢ້ານນະ. ຕົງໝ່ອງກາງຫັ້ນ ບາດນີ້ສາຍລົງມານະ ຢ້ານເຂົາເຈົ້າວາງໄປຕາມອັນເດດທີ່ຈັບເພດານຫັ້ນນະພີ່ນ້ອງ ຈັບເພດານ. ເຫັນບໍ່? ໂອ້ຍ ແມ່ນອີ່ດອກ. ເປັນຈັ່ງໃດ? ຮອດບໍ່ໄດ້ອັນນີ້ເລີຍ ເພາະວ່າມັນດູດເນາະ. ຄັກແນ່ນີ້ເນາະພີ່ນ້ອງເນາະ ຫຍ້າແບບວ່າບໍ່ໄດ້ຕັດເຫິງເລີຍ ປະມານເດືອນສອງເດືອນ ແລ້ວມາຕັດກິນອີກ ບວກກັບອັນນ່າໃບມີດກໍບໍ່ເຂົ້າ ໂອ້ຍ ບ່າຈົນຊິຫຼຸດພີ່ນ້ອງເອີຍ. ນ້ຳລົ້ນເດ້ ປິດນ້ຳແດ່ເດີ ເພາະວ່າອັນນີ້ພີ່ນ້ອງເປີດນ້ຳໄວ້ ມາຮອດມື້ວານນີ້ກະບວກກັບຟ້າຝົນອາກາດພີ່ນ້ອງເອີຍ ຕົກແທ້ຕົກເອົາວ່າ ແລ້ວກະໄຟຟ້າກະດັບມື້ຄືນນີ້ ນ້ຳກໍບໍ່ມາ ສັນຍານກໍຮຽບຮ້ອຍເລີຍມື້ຄືນນີ້ພີ່ນ້ອງເນາະ. ຫາກໍມາຊ່ວງປະມານ 10 ໂມງເນາະ ໄຟຟ້າ. ເອົາ ຫາກໍຕັດຫຍ້າພີ່ນ້ອງເອີຍ ຕັດຫຍ້າແລ້ວໄດ້ເຄິ່ງໜຶ່ງເນາະ ເຄິ່ງຂອງທາງໜ້າບ້ານ ແລ້ວກໍອີກທາງຫຼັງບ້ານນີ້ຍັງບໍ່ທັນໄດ້ແລ້ວຊ້ຳພີ່ນ້ອງເອີຍ. ບໍ່ໄຫວພີ່ນ້ອງເນາະ ມັນແດດຮ້ອນແຮງ ກັບໃບເລື່ອຍໃບຕັດຫຍ້ານີ້ບໍ່ເຄີຍເກຍຈັກເທື່ອ ມາແລ້ວກໍມີແຕ່ຈັບເກຍຕັດເລີຍນະພີ່ນ້ອງເນາະ. ຕັດໜ້າບ້ານພີ່ນ້ອງ ໃຫ້ມັນແປນນີ້ແຫຼະເນາະ ຊ່ວງແລງໆ ຈັ່ງຊິເອົາຄາດມາກວດໃຫ້ມັນແຫ້ວ ໃຫ້ມັນຍຸບກ່ອນ ມັນຈັ່ງບໍ່ໜັກພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ຕອນນີ້ກະຢູ່ໜ້າບ້ານເນາະ ຫຼືວ່າຍັງຢູ່ບ້ານພີ່ນ້ອງ ຍັງບໍ່ທັນໄດ້ອອກໄປ. ມື້ເຊົ້ານີ້ກໍອອກໄປສົ່ງທາງສອງສາວຢູ່ໂຮງຮຽນ ແລ້ວກໍກັບເຂົ້າມາກໍມາຕັດຫຍ້າ ນີ້ແຫຼະພີ່ນ້ອງເນາະ ຫຍ້າມັນຫຍ້າແກ່ ແລ້ວກໍຕັດຍາກແດ່ຈັກໜ້ອຍພີ່ນ້ອງເນາະ. ຢູ່ນີ້ກໍຫົກເນາະ ບາດນີ້ເຮືອນຢູ່ພຸ້ນອີກ ບາດນີ້ພີ່ນ້ອງເນາະ ຢູ່ເຊໂປນເນາະ ບ້ານເຊົ່ານັ້ນກໍ ໂອ້ໂຕ ເລີ່ມອີກແລ້ວນັ້ນກໍພີ່ນ້ອງເອີຍ ເອົາເລື່ອງຢູ່ນັ້ນກໍ ຂຶ້ນໄປນີ້ຢ້ານໄດ້ຕັດອີກຢູ່ບໍ່ຈັກພີ່ນ້ອງເນາະ. ເພາະວ່າຊ່ວງຟ້າຝົນຕົກແຫຼະ ເບິ່ງພີ່ນ້ອງ ອັນນີ້ໂພດໂພ ຫຍ້າ ຟ້າຝົນຕົກແລ້ວຫຍ້າກໍປົ່ງໄວ ທຳໃຫ້ເຮົາຕ້ອງຕັດຕະຫຼອດເລີຍພີ່ນ້ອງເອີຍເນາະ. ເອົາ ມາຢູ່ຮົ່ມກໍໄຜ່ກ່ອນ ຮົ່ມກໍໄຜ່ຢູ່ເຮືອນຂ້າງໆ ບ່າວຊຽງນີ້ແຫຼະພີ່ນ້ອງເນາະ. ເປັນອີກກໍໜຶ່ງ ມີຢູ່ສອງກໍຢູ່ໃນເຮືອນນີ້ ເປັນກໍໄມ້ຈັງໄພ ແຕ່ວ່າມັນເປັນໜໍ່ໄມ້ອັນນັ້ນແຫຼະພີ່ນ້ອງ ໜໍ່ໄມ້ບົງບານບໍ່ ຫຼືວ່າອີ່ຫຍັງສັກຢ່າງນີ້ແຫຼະ ໄມ້ບົງບານກໍບໍ່ແມ່ນພີ່ນ້ອງ ຈຳຊື່ບໍ່ໄດ້ແຫຼະ ໄປຊື້ມາປະມານ 2 ປີທີ່ແລ້ວພຸ້ນແຫຼະພີ່ນ້ອງເອີຍເນາະ ເອົາມາປູກເນາະ. ຮ້ອນແຮງພີ່ນ້ອງເອີຍ ກັບມາກະມາຊ່ອຍວຽກໃນຄອບຄົວ ຕັດຫຍ້າໜ້າບ້ານເຮືອນຊານພີ່ນ້ອງເນາະ ປັດກວາດໃຫ້ມັນສະອາດສະອ້ານ ແລ້ວກໍຈັ່ງເດີນທາງຂຶ້ນໄປວຽກງານອີກຄືເກົ່າເນາະພີ່ນ້ອງເນາະ. ກະນັ້ນແຫຼະພີ່ນ້ອງເອີຍ ຢາກປ່ຽນມຸມມອງໃໝ່ຢູ່ເນາະພີ່ນ້ອງເອີຍ ປະມານຈັກ ເພາະວ່າເງິນເດືອນອອກກະ ຖ້າວ່າໄດ້ເງິນເຕີມນ້ຳໝອກນ້ຳມັນ ກໍວ່າຊິລົງໄປໃຕ້ຢູ່ພີ່ນ້ອງເອີຍເນາະ ທາງລາວໃຕ້ພຸ້ນແຫຼະ ໄປທາງນ້ອງເມກເນາະ ທາງສວນກາແຟຂອງທາງບໍ່ຕຽງທອງພຸ້ນແຫຼະພີ່ນ້ອງເອີຍ ໄປລອງເບິ່ງເນາະ ປ່ຽນບັນຍາກາດ ຢາກລົງໄປຢູ່ພີ່ນ້ອງເອີຍ ແຕ່ວ່າເຮົາກະຄືວ່າແທ້ເນາະ ເຮົາບໍ່ເຄີຍລົງໄປຈັກເທື່ອ ເຮົາກະຢາກຫາປະສົບການແດ່ ກໍຢາກລົງໄປແດ່ເນາະພີ່ນ້ອງເນາະ. ເປັນມຸມມອງໃໝ່ຈັກມື້ ສອງ ສາມ ສີ່ ຫ້າມື້ກໍວ່າກັນໄປເນາະພີ່ນ້ອງເນາະ. ເບິ່ງຕາມງົບຕາມປະມານເຮົານີ້ແຫຼະພີ່ນ້ອງເນາະ. ເອົາ ຫັ້ນແຫຼະເນາະ ກະປີນີ້ບໍ່ໄດ້ເຮັດນາເລີຍພີ່ນ້ອງເອີຍ ປີນີ້ ເພາະວ່າຍາກຫຼາຍປີນີ້ພີ່ນ້ອງເນາະ. ທາງແມ່ນ້ອງເປວກໍໄປສົ່ງທັງສອງສາວເຂົ້າໂຮງຮຽນ ແລ້ວກໍກັບມາ ຢ້ານວ່າເປີດຮ້ານຄ້າແດ່ ກໍກັບຢ້ານບໍ່ມີເວລາກ່ຽວເຂົ້າກ່ຽວນ້ຳ ແຕ່ວ່າຊ່ວງປູກບ້ານກ້ານີ້ກໍຊິ ໄດ້ຢູ່ ແຕ່ວ່າມັນຊິຍາກຊ່ວງຕອນພຸ້ນແຫຼະພີ່ນ້ອງເອີຍ ເພາະວ່າຄືບ່າວຊຽງນີ້ກໍບໍ່ໄດ້ຄ່ອຍໄດ້ຢູ່ບ້ານ ມາເຕັມທີ່ກໍສາມສີ່ມື້ ຫຼືວ່າສອງສາມມື້ ກໍແມ່ນລຸຍວຽກງານຕໍ່ອີກແຫຼະພີ່ນ້ອງເນາະ ຂາດງານກໍບໍ່ໄດ້ແຫຼະພີ່ນ້ອງ ນັ້ນແຫຼະເນາະ ເອົາ ດຽວລໍເບິ່ງລອບໆບ້ານເຮືອນຊານກ່ອນພີ່ນ້ອງເນາະ ໃຫ້ທາງພີ່ນ້ອງເຮົາເບິ່ງນຳກັນ ອັນນີ້ຫ້ອງຄົວ ຫ້ອງຄົວພີ່ນ້ອງເອີຍ ແລ້ວກະແທັງນ້ຳ ແທັງນ້ຳນີ້ກໍຍັງບໍ່ມີຫຼັງຄາໃສ່ເລີຍ ຮ້ອນ ໂອ້ຍ ສາດພີ່ນ້ອງເອີຍ ຮົກຫຍ້ານີ້ເນາະ ເບິ່ງ ໂອ້ ຕັດນີ້ເພື່ອຊິບົດດອນນີ້ບໍ່ແມ່ນງ່າຍກີ້ນີ້ ມັນບວກກັບໃບມີດກໍບໍ່ເຂົ້ານີ້ພີ່ນ້ອງເອີຍ ນີ້ແຫຼະ ນີ້ເປັນຂ່າເນາະ ໃນເຮືອນຊານພວກປູກໄວ້ພີ່ນ້ອງ ລອງເບິ່ງທາງນີ້ກ່ອນ ເຂົາເຈົ້າບານເບິດແລ້ວພີ່ນ້ອງເອີຍເນາະ ນານີ້ກໍໃຫ້ທາງເຂົາເຈົ້າເຮັດເບິດເລີຍ ທາງປ້າກໍບໍ່ໄດ້ເຮັດ ທາງແມ່ຢູດິກໍບໍ່ໄດ້ເຮັດພີ່ນ້ອງເອີຍ ທາງບ່າວຊຽງກໍບໍ່ໄດ້ເຮັດ ເພາະວ່າບ່າວຊຽງນີ້ຍອມຮັບວ່າປີນີ້ວ່າມັນຍາກ ກໍເລີຍບໍ່ໃຫ້ແມ່ນ້ອງເປວເຮັດ ກໍເລີຍໃຫ້ປ້າ ປ້າທາງເປັນເອື້ອຍຂອງທາງບ່າວຊຽງນີ້ແຫຼະມາເຮັດພີ່ນ້ອງ ມີຢູ່ສາມສີ່ໄຮ່ແນວນີ້ແຫຼະເນາະ ໃຫ້ເຂົາເຈົ້າ ມື້ເຊົ້ານີ້ເຂົາເຈົ້າກໍມາເປັ່ງນ້ຳຢູ່ ບໍ່ໄຫວພີ່ນ້ອງ ຕອນແລງພຸ້ນລະຈັ່ງຊິມາສອຍໂຕນີ້ຕໍ່ອີກ ຮົກແຮງ ອັນນີ້ກົກມ່ວງ ອັນນີ້ໝາກມ່ວງແອັບເປິ້ນ ປາໂທ້ ໂພດດີໂດ ນີ້ໄດ້ໂລໜຶ່ງອັນນີ້ເນາະ ສຸກເບິດແລ້ວບໍ່ຈັກ ນີ້ຄືແດງແທ້ນີ້ ນີ້ ມັນເປັນສີແນວນີ້ພີ່ນ້ອງເອີຍເນາະ ຂ້າງນອກກໍມີທັງແມ່ນ້ອງເປວເອົາອັນນ່າຖົງຢາງມາຫໍ່ໄວ້ພຸ້ນນະ. ໂອ້ ເປິດນີ້ເນາະ ງາຈົນຊິຫັກອັນນີ້ ໂພດດີໆນີ້ ຖືວ່າໝາກລົກ ອັນນີ້ໝາກມ່ວງໂລ ອັນນີ້ພີ່ນ້ອງ ມື້ເຊົ້ານີ້ຫຼົ່ນ ສຸກຫຼືບໍ່? ໂອ້ ດີໆ ໝາກໃຫຍ່ດີໆ ບີບມັນກ່ອນ ເທື່ອມັນສຸກພີ່ນ້ອງ ສຸກແລ້ວຈັ່ງຊິເອົາ ເຮີ້ຍ ແຕນ ຫາໄດ້ເຮີ້ຍ ແຂງຢູ່ ໂອ້ຍເນາະ ຫາກແຕນນີ້ ໂອ້ໂຫ ຫໍ່ໄວ້ຍ້ອນເນາະ. ໂອ້ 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 ໝູດິນ ໝູດິນ ກໍໄຜ່ກໍລົ້ມໄປແລ້ວນີ້ ຊິໄດ້ຫາເອົາມີດຕັດເອົາແລ້ວນີ້ ງານີ້. ຕັດເອົາກ່ອນ ໂຕນີ້ມັນລົ້ມແລ້ວເນາະ ບໍ່ໄດ້ແລ້ວນີ້ ໂອ້ຍ ລົ້ມມາໃສ່ເຮືອນເບິດແລ້ວນີ້ ໂຕນີ້. ມີພ້າມີມີດບໍ່? ຮອບໆເຮືອນຊານລານແປ້ນຫົກໜ່ອຍເດີພີ່ນ້ອງເອີຍ ເພື່ອແດ່ຈັກໜ່ອຍ. ອັນນີ້ກະໝາກມ່ວງ ຊິໄດ້ກົດອອກແລ້ວ ໂຕນີ້ມັນຕິດແຈໂພດ ໂຕນີ້ ມັນຕິດແຈແລ້ວຢ້ານອັນກຳແພງມັນຊິລົ້ມເລີຍພີ່ນ້ອງ. ໂຕນີ້ກະໄຄຢູ່ ໂຕນີ້ມັນຢູ່ໃນຢູ່ ມັນເປັນໝາກມ່ວງ ອັນໝາກມ່ວງໃນເດ້ພີ່ນ້ອງ ບໍ່ແມ່ນໝາກມ່ວງອັນນ່າແບບວ່າຕໍ່ກິ່ງ ກໍເລີຍອັນນີ້ແດ່ ເບິ່ງໃບນີ້ໜ້າຈະແມ່ນໝາກມ່ວງໄຂ່ ເບິ່ງ ໂອ້ ຮ້ອນໆໆ ບໍ່ແລ້ວຊ້ຳ ບໍ່ແລ້ວກ່ອນຊິຕໍ່ອີກ ໂອ້ຍ ຮ້ອນແຮງ ຮ້ອນແຮງ ຄົນບໍ່ນັອກກະຈັກນັ້ນແຫຼະຊິນັອກ ຄັນວ່ານັ້ນກະບໍ່ໄຫວເດ້ເນາະ. ຈັກກະຮ້ອນຢູ່ໃດ໋. ອໍ ຕັດກ້ວຍບໍ່? ກ້ວຍ ທາງພໍ່ນ້ອງໄກ່ໃຫ້ແປດເຄືອພີ່ນ້ອງ ເພື່ອມາຮອດບ້ານໂລດ ແບ່ງຫຼາຍເຄືອ ໃຫ້ຫຼາຍອັນນີ້ ໃຫ້ຫຼາຍຄົນ. ເພື່ອມາຮອດບ້ານ ມື້ວານນີ້ກໍທາງອັນສູນອີຊູຊູເພິ່ນນັດມາເຄນລົດມື້ວານນີ້ພີ່ນ້ອງ ກ່ຽວກັບທີ່ວ່າເຮົາແຈ້ງໄປ ທີ່ວ່າມັນດັງກຶດໆໆໆນັ້ນ ຄືຮູ້ສະຫຼຸບແລ້ວພີ່ນ້ອງເອີຍ ທີ່ບໍ່ຊຽງຖາມທາງພີ່ນ້ອງຮອບກ່ອນໜ້າທີ່ຜ່ານມານະ ທາງບໍລິສັດເພິ່ນມາປ່ຽນໃຫ້ ມັນເປັນຄໍຕໍ່ພວງມາໄລນະພີ່ນ້ອງ ໂຕຍຸກຊຸດເລີຍ ມັນຊິມີແກນຕໍ່ຢູ່ໃນນຳຫຼັງ ກຶດໆໆ ບັດນີ້ເພິ່ນຮູ້ສາເຫດແລ້ວ ມີແຕ່ມາຮອດມື້ວານນີ້ປັບຢູ່ເຊເວັ່ນ ຢູ່ເຊໂນ ຢູ່ ປຕທ ພາກັນລົງມາກັບບ່າວບຸນ ມາແຕ່ເໜືອ ແລ້ວກະເພິ່ນກະປ່ຽນໃຫ້ເລີຍ ປ່ຽນໃຫ້ໃໝ່ເລີຍພີ່ນ້ອງ ເທສໃຫ້ໃໝ່ເລີຍ ແລ້ວກະຂັບລອງເບິ່ງກະບໍ່ໄດ້ເປັນຫຍັງ ປົກກະຕິບາດນີ້ ຖືວ່າໂອເຄ. ເພາະລົດບ່າວຈັນນີ້ກະຫາກະຊື້ມານີ້ກະດັງຄືກັນ ລົດບ່າວຈັນນີ້ຍັງອັນນີ້ ເພາະວ່າຍັງບໍ່ທັນໄດ້ພໍ 2-3 ເດືອນ ເດືອນປາຍ ລາວກະບອກວ່າດັງຄືກັນ ກະເລີຍເພິ່ນປ່ຽນໃຫ້ໝົດເລີຍມື້ວານນີ້ ສາມຄັນ. ປ່ຽນຟຣີໄດ້ບໍ່? ປ່ຽນຟຣີ ເພາະວ່າເຄນໃຫ້ໃໝ່ ແຄ່ວ່າປະກັນຫັ້ນແຫຼະ ມັນເປັນ ປະກັນ 1 ປີບໍ່? ມັນເປັນນຳໂຕອີ່ຫຍັງສັກຢ່າງມັນແຫຼະ ຢູ່ໃນພວງມາໄລມັນຫັ້ນແຫຼະ ເປັນແກນມັນເນາະ ແກນຄໍພວງມາໄລນະ ເພິ່ນຮ້ອງນະ ປ່ຽນອອກໃຫ້ໃໝ່ ກະເລີຍເອົາກ້ວຍໃຫ້ທາງອ້າຍເພິ່ນສອງເຄືອມື້ວານນີ້ ເປັນຂອງຝາກໃຫ້ລາວສອງເຄືອ ກັບໄປຝາກຄູນ້ອງເປວນຳແດ່ ມື້ເຊົ້ານີ້ກະເຄືອໜຶ່ງ ແບ່ງກັນໄປ ໃຫ້ທາງເຖົ້າແມ່ນຳເຄືອໜຶ່ງ ໂຕນີ້ຍັງບໍ່ສຸກ ໂຕນີ້ເນາະ ອັນນີ້ກະແລ້ວແຕ່ຊິກິນ. ກັບເປັນຈັ່ງໃດ ຄືໄດ້ຍິນຄືວ່າກ່ຽວກັບສາຍຟ້ານະ ມັນເປັນແບບໃດອາການ ຄືວ່າຟ້າມັນດັງລົງມາ ແລ້ວຄືວ່າຟ້າເຫຼື້ອມ ເພາະຫຍັງມັນ ອັນສາຍລັອກຟ້າແຫຼະບໍ່? ສາຍລັອກຟ້ານີ້ພີ່ນ້ອງຢາກຖາມ ພໍດີລະ ດຽວຖາມທາງພີ່ນ້ອງ FC ເຮົາຄືກັນ ເຮືອນໃດທີ່ຕິດສາຍລັອກຟ້ານີ້ເປັນອາການເປັນແບບດຽວກັນບໍ່ ຫຼືວ່າບໍ່ໄດ້ເປັນຫັ້ນນະ? ເມື່ອວານນີ້ຝົນມັນຕົກ ແລ້ວມັນນີ້ຟ້າມັນຫຼັງ ແລ້ວນີ້ໄຟມັນກະລັບ ແບບເຄື່ອງຕັດໄຟມັນກະດີດລົງເລີຍນະ ຄ້າຍວ່າເຄື່ອງໄຟມັນຟ້າຫຼັງແຮງເດ້ ແຕ່ບໍ່ຮູ້ວ່າມັນຫຼັງແຮງ ເຮືອນໝູ່ເປັນຄືກັນກັບເຮືອນເຮົາບໍ່ ແບບວ່າອັນດີດໄຟມັນລົງໄປເລີຍນະ. ສະປີກເກີ ສະປີກເກີແບບ ອໍໂຕ້ ອັນນັ້ນນະ ເຊບຕີ້ ອັນທີ່ກັນໄຟຊັອດນະ ເຊບຕີ້ ເວລາມັນຟ້າຮ້ອງຟ້າຫຍັງນະ ມັນຊິງັບລົງອັດຕະໂນມັດເລີຍ. ບາດນີ້ໄຟຫຍັງມັນກໍມອດລັບໄປແຫຼະ ແລ້ວນີ້ຄ້າຍໆມັນຄືມີສຽງຈຸດຈັດໆໆໆ ແລ້ວກໍມີອັນຫຍັງກໍ ອັນແນວເຫຼື້ອມລົງມາຫັ້ນນະ ໃຫ້ພີ່ນ້ອງ ອັນແນວເຫຼື້ອມແບບຄ້າຍໆຄືລົງມາເຊິ່ງຈາກຕົງທີ່ອັນທີ່ ສາຍລັອກຟ້ານະ. ແມ່ນ ເພາະວ່າບໍ່ໄດ້ຫຼິ້ນໂທລະສັບ ບໍ່ໄດ້ຫຼິ້ນຫຍັງ ພາກັນນອນກັບລູກຢູ່ໃນໂຊຟາເນາະ ເພາະວ່າຝົນມັນຕົກຟ້າຫຼັງແຮງ ລູກກໍຢ້ານນະ ມັນກໍຄ້າຍວ່າເຫຼື້ອມມາເຊັດ ແລ້ວກໍຕຸດ ຈຸດໆໆ ມັນຫຍັງນີ້ ຊ່າງເປັນແທ້. ມັນຊິບໍ່ອັນຕະລາຍບໍ່ພີ່ນ້ອງເອີຍເນາະ? ກໍໄດ້ຄິດວ່າມັນເປັນຕາຢ້ານແທ້ເດ ແທນທີ່ໃສ່ສາຍລັອກຟ້າ ແທນທີ່ຈະບໍ່ເປັນຕາຢ້ານ ບັດໃສ່ສາຍລັອກຟ້າຍັງເປັນຕາຢ້ານ ໄຟມັນກໍແບບເປັນແສງເຂົ້າມາໃນ ເຮົາບັດຫັ້ນນະ ລະແວງອີກບັດນີ້ຕິ. ແມ່ນ. ເອົາ ກະຖາມທາງປ້າລຸງພີ່ນ້ອງເຮົາເດີເນາະ ຢູ່ເຮືອນບໍ່ຊຽງນີ້ຕິດສາຍລັອກຟ້າ ຫຼືວ່າສາຍກັນຟ້າຜ່ານັ້ນໜຶ່ງຈຸດພີ່ນ້ອງ ດຽວຊິຍ່າງອອກໄປໃຫ້ເບິ່ງ. ມີ ໄດ້ຂຶ້ນໄປສ່ອງເບິ່ງແລ້ວບໍ່? ຍັງຢູ່. ຢ່າວ່າສາຍເພິ່ນບໍ່ໄດ້ຈັບ ຢ່າວ່າມັນຖູໃສ່ກັບສາຍໄຟເດ້ເນາະ ມັນໃກ້ກັບສາຍໄຟເດ້ ຢ່າວ່າມັນຫຼູດກັນຫັ້ນນະ. ອັນນີ້ກໍຢ້ານ ກັບໜຶ່ງມາເຮົາເຮັດອັນນີ້ ມັນທາງເທິງມັນກໍມີແຕ່ເຫຼັກເດ້ເນາະ ຢ່າມັນລວດຫຍັງມັນດຶງກັນກໍບໍ່ຮູ້ແລ້ວ ຕອນນີ້ກໍຕ້ອງໄປເບິ່ງອີກທີ ເພາະວ່າເພິ່ນເລສາຍລົງມາທາງໃນພີ້ເດ້. ເອົາງ່າຍໆຊະ ຄືຕົງຕິດຕົງໝ່ອງກາງຫັ້ນ ບັດນີ້ສາຍລົງມານະ ຢ້ານເຂົາເຈົ້າວາງໄປຕາມອັນເດດທີ່ຈັບເພດານຫັ້ນນະພີ່ນ້ອງ ຈັບເພດານຕອນທີ່ວ່າເມັດຊ້ຳນະ ແຕ່ ຢ້ານວາງໄປເລີຍນະ ຢ້ານມັນ ແຕ່ເຮົາບໍ່ຮູ້ເນາະວ່າເວລາເພິ່ນຕິດນີ້ ສາຍມັນຢູ່ຂ້າງໃນ ໃນບ້ານບໍ່ ຫຼືວ່າອອກນອກບ້ານເລີຍບໍ່ ເຮົາກໍຍັງບໍ່ຈັກນີ້ ຫຼືວ່າຊິຟາດໄປຫຼັງຄາເລີຍບໍ່ ອັນນີ້ເພິ່ນເອົາເຂົ້າມາຂ້າງໃນນະພີ່ນ້ອງ. ສາຍລັອກຟ້ານີ້ ເອົາອອກຂ້າງນອກບໍ່ ຫຼືວ່າເອົາໄວ້ຂ້າງໃນພີ່ນ້ອງ? ສາຍກັນຟ້າຜ່ານີ້ ອັນນີ້ຢາກຖາມທາງພີ່ນ້ອງ FC ເພາະວ່າບໍ່ຊຽງນີ້ກະບໍ່ຮູ້ໂຕນີ້ນະ ເພາະວ່າໃຫ້ເພິ່ນມາຕິດຕັ້ງໃຫ້ ຈັກເບິດເທົ່າໃດບໍ່ຕອນນັ້ນນະ? 6,000 6,000 ກວ່າບາດພີ່ນ້ອງ. ເພາະວ່າຖືວ່າແພງຢູ່ ໂຕດຽວ 6,000 ກວ່າບາດ ແຕ່ວ່າສາຍນີ້ເພິ່ນເອົາເຂົ້າຂ້າງໃນ ແລ້ວບັດນີ້ມື້ວານນີ້ມັນເກີດບັນຫາຄື ມັນເຫຼື້ອມມາບລົງມາ ແລ້ວບັດນີ້ມັນ ມັນມີແສງ ມັນມີແສງຮຸ່ງນະພີ່ນ້ອງ ຂະໜາດກະດານເພດານມືດໆ ຊິຍັງເຫັນ ຈັງຫວະເຫັນວ່າໄຟນະມັນຮຸ່ງນະພີ່ນ້ອງ ກໍເລີຍຄິດວ່າຢ້ານມັນເປັນແບບໃດພີ່ນ້ອງ ມັນປຶກ ບາງທີກໍຄິດວ່າມັນດູດກັບສາຍໄຟນະ ເພາະວ່າໄຟມັນກໍດັບເບິດ ແຕ່ວ່າມັນໄດ້ຍິນສຽງດັງແຈດ ຄ້າຍໆວ່າຄືດູດທີ່ຢ່າງຫັ້ນນະ ຄືໄຟຊິຕິດເດ້ ຫ້ອງ ມັນສຽງດັງແຈດແຈດ ອະໄລປະມານນັ້ນ ຄ້າຍໆວ່າໄຟມັນອັນນັ້ນແຫຼະ. ຄັນຊິເວົ້າກໍແບບວ່າເອົາເບຣກເກີດັບລົງແລ້ວມັນສຽງດັງຈວດ ປະມານນີ້ເນາະ. ແມ່ນ ແລ້ວກໍມັນກໍຊິມີແສງຫັ້ນນະ ພີ່ເປວກໍເຫັນວານນີ້ ແມ່ຢ້ານແລ້ວ ມັນແລ່ນມາຫາແມ່ ມັນລົງຕົງທີ່ວ່າ ນີ້ໃນຫຼັກອັນນີ້ເລີຍແຫຼະ ຫຼັກອັນນີ້ແຫຼະ ແສງມັນຮຸ່ງລົງມານະ. ບໍ່ ສາຍນີ້ເຂົາເຈົ້າບໍ່ນະເຂົ້າໄປໃນເຮືອນ ແມ່ນ ຫຼືວ່າຕ້ອງເອົາອອກຂ້າງນອກບໍ່ພີ່ນ້ອງເອີຍ ອັນນີ້ຕ້ອງ ດຽວບໍ່ຮູ້ສະ ບໍ່ຮູ້ຄືກັນເດ້ລະພີ່ນ້ອງເອີຍ ທາງບໍ່ຊຽງບໍ່ເຄີຍ ພໍດີເພິ່ນເຈາະ ເພິ່ນເຈາະອັນຫຼັງຄາ ແລ້ວກໍເພິ່ນກໍປ່ອນສາຍລົງມາທາງໃນຫຼັງຄາເຮົາ ແລ້ວກໍຊິປ່ອນລົງຂ້າງນອກໄປເລີຍຫັ້ນນະ ຊິປະມານນັ້ນ ແຕ່ບໍ່ຮູ້ວ່າຄວາມເປັນຈິງນະ ເພິ່ນຕິດນີ້ ມັນຕ້ອງແປະໃສ່ກັບຫຼັງຄາລົງໄປເລີຍບໍ່ ຕິດໃສ່ກະເບື້ອງບໍ່ ຫຼືວ່າແນວໃດເນາະ. ແມ່ນ ເຮົາກໍບໍ່ຮູ້. ເອົາໄປມາຕິດນີ້ເປັນຕາຢ້ານ. ບໍ່ລະແວງໄດ໋ພີ່ນ້ອງເນາະ. ຍັງເປັນຕາຢ້ານກວ່າບໍ່ຕິດເດ້ນີ້ນະ. ມັນບາງເທື່ອໄຟ ສາຍໄຟມາ ແລ້ວກະຫຼອກໄຟຫຼອກໜຶ່ງກະ ເສຍ ເສຍຫຼອກໜຶ່ງພີ່ນ້ອງ ຕົງກັບສາຍ ທີ່ເພິ່ນຟາດລົງ. ໂອ້ຍ ໝ່ອງສາຍອັນວ່າຕົງກັບສາຍລາຟ້ານະພີ່ນ້ອງ ເສຍຫຼອດໜຶ່ງ. ຕ້ອງໄປສ່ອງເບິ່ງນະ ວ່າສາຍເພິ່ນເອົາອອກແບບໃດ ແບບເພິ່ນຕ່າວລົງເລີຍບໍ່ ຫຼືແບບໃດ ຕ້ອງໄປເບິ່ງກ່ອນ. ສ່ອງເບິ່ງບໍ່ເນາະ. ສ່ອງເບິ່ງກ່ອນ ນີ້ບັນໄດກໍຢູ່. ເອົາຊະພີ່ນ້ອງ ດຽວໄປເບິ່ງນຳກັນເນາະວ່າຊ່າງເພິ່ນນີ້ຕິດຖືກວິທີບໍ່ ຫຼືວ່າສາຍນີ້ຕ້ອງເອົາອອກໄວ້ຂ້າງນອກ. ເຮົາໄປເບິ່ງເອງເຮົາກໍໄດ້ລະ ວ່າແບບໃດເນາະ ເພາະໄປເບິ່ງນຳກັນຫັ້ນແຫຼະ ເພາະວ່າບໍ່ຮູ້ເດ້ນີ້ ທັງບໍ່ຮູ້ເດ້ ແຕ່ວ່າຢາກຕິດເພື່ອຄວາມປອດໄພພີ່ນ້ອງ ເຫັນບໍ່ຊຽງບັດຢູ່ນອກແດ່ ຢ້ານເວລາຟ້າຜ່າຟ້າຫຍັງ ຄືວ່າໃສ່ຕົວນີ້ວ່າມັນປອດໄພ ແຕ່ວ່າຖືກອາການມື້ວານນີ້ວ່າ ໂອ້ຍ ມັນແມ່ນບໍ່ເນາະ ໄປເບິ່ງກ່ອນ. ໂອ້ຍ ໄອພີ່ນ້ອງຍັງບໍ່ເຊົາຢູ່ ນີ້ໄປເບິ່ງນຳກັນ. ຕອນນີ້ກ່ອນເດ້ພີ່ນ້ອງ ອໍ ໂທ້ ມີແຕ່ສາຍໄຟປະຈຸບັນຍາ ສາຍໄຟເນາະ ແຕ່ເບິ່ງ ສາຍໄຟຈັກແມ່ນຫຍັງແມ່ນຢາເດີພີ່ນ້ອງເອີຍ. ຈັບດີໆເດີ ບັນໄດນະ. ຈັບໄວ້ດີ ໃສ່ພວງໄມ້ເທົ່ານັ້ນແຫຼະ. ໂອ້ຍ ຈັກມືດແດ່ພີ່ນ້ອງເບິ່ງ. ເຫັນວ່າສາຍດຳໃດປ້ອນອອກມານະ. ຮະ ສາຍດຳຕົວໃດ? ເອົ້າ ມັນລົງມາຈາກຫຼັງຄາແລ້ວ. ສາຍດຳຕົວນີ້ບໍ່? ບໍ່ນະວະເຮີ້ຍ ຄືຊິມາໃສ່ກັບສາຍໄຟວ່າຊະ. ສາຍດຳຕົວນີ້ມາແຕ່ໃສຊະ? ເບິ່ງເດີ ຈັບບັນໄດມັນແດ່. ສາຍດຳສາຍນ້ອຍກັບສາຍໄຟຟ້າ. ສາຍນ້ຳບໍ່? ເອີ ສາຍນ້ຳເນາະ. ໂຈ້ ພີ່ນ້ອງເບິ່ງ. ເຫັນບໍ່? ໂອ້ຍ ແມ່ນອີ່ດອກ. ເປັນຈັ່ງໃດ? ຮອດບໍ່ໄດ້ອັນນີ້ເລີຍ. ເພາະວ່າມັນດູດເນາະ. ນີ້ພີ່ນ້ອງ ສາຍດຳໆນະ ສາຍດຳໆຫັ້ນ ສາຍລໍ້ຟ້າ. ແລ້ວເຂົາເຈົ້າບໍ່ໄດ້ອັນນີ້ ປ່ອຍລົງແບບນີ້ໄດ້ບໍ່ພີ່ນ້ອງເອີຍ ຫຼືວ່າແບບໃດອັນນີ້ເນາະ? ນີ້ ໂອ້ ຍັງພໍຈັ່ງວ່າ ສາຍ ເວລາຟ້າມັນຊັອດລົງມາ ຊັອດລົງມາແລ້ວ ມັນຢ່າວ່າບໍ່ຊຽງຄິດວ່າມັນເຂົ້າກັບເປັນພວກເສດເຫຼັກເສດຫຍັງນີ້ແຫຼະພີ່ນ້ອງ ພວກທີ່ມັນຈ່ອງນີ້ ມັນພ່ວງໃສ່ກັບສາຍຟືນສາຍໄຟຫັ້ນນະພີ່ນ້ອງເອີຍເນາະ. ໄຟມັນຈົນຕາຍບໍ່? ໂອ້ ເພາະວ່າຫຼອກໄຟນີ້ກໍຂາດໄປຫຼອກໜຶ່ງເດ້ພີ່ນ້ອງເອີຍ. ໂອ້ ເນາະ ໂຕນີ້ເຮົາຊິແກ້ບໍ່ ຫຼືວ່າເປັນແບບນີ້ພີ່ນ້ອງເອີຍເນາະ? ຢ້ານເດ້ພີ່ນ້ອງ ອັນຕະລາຍເດ້ ແບບຊິເອົາອອກໄວ້ຂ້າງນອກບໍ່ ຫຼືວ່າເອົາໄວ້ຂ້າງໃນເນາະ? ເພາະວ່າມັນເຈາະນີ້ເດ້ພີ່ນ້ອງ ມັນດັງ ຄືແສງນະມັນຮຸ່ງຊ່ວງນີ້ແຫຼະ. ແສງຟ້າເຫຼື້ອມມັນລົງມາທາງລ່າງ. ໂອ້ ເອົາ ວ່າກັນຊະພີ່ນ້ອງເອີຍ. ດຽວລົງໄປເບິ່ງຂ້າງລ່າງກ່ອນ. ຮ້ອນໆ ພີ່ນ້ອງເອີຍ. ເປັນໄດ? ໜ້າຈະກ່ຽວຫັ້ນແຫຼະ ເພາະວ່າສາຍໄຟນັ້ນເຂົາເຈົ້າບໍ່ໄດ້ເອົາຕິດໃສ່ກັບຄານໄມ້ເດ້ ເອົາເຫຼັກເກາະໃສ່ຊື່ເດ້. ຄັນຊິເວົ້າກໍສອດລົງມາແຕ່ຕົວນັ້ນ ແລ້ວກໍປ່ອຍໄຫຼລົງໄປເລີຍ. ແບບບໍ່ໄດ້ເກາະບໍ່ໄດ້ຫຍັງ ແບບວ່າ ບໍ່ໄດ້ຕີໃສ່ກັບ ໄລຍະໄມ້ເລີຍ ແບບວ່າຕິດກັນກັບອັນນ່າ ພວກແມ່ນຫຍັງເກາະ ໄມ້ ພວກເຫຼັກນະ ຕິດກັນເລີຍ. ໂອ້ ຈັ່ງພໍແລ້ວ ມັນຫຼູດໄດ້ເນາະ ແສງມັນຮຸ່ງເບິດເລີຍໄດ໋ ຕາຢ້ານຊັ້ນບໍ່ຢູ່. ຄ້າຍໆຄືມີແນວຫຼູດແບບຈັງແຈດ ອະໄລປະມານນັ້ນ ເວລາຝາຫຼັງມັນລົງມາເຫຼື້ອມນະ. ໂອ້ຍ ຄິດໃນໃຈ ຊິປົດຊະບໍ່ວະ ຊິອອກຊະບໍ່ ອັນຕະລາຍກວ່າບໍ່? ບໍ່ ຄັນວ່າອັນນັ້ນກະມີແຕ່ເອົາສາຍອອກຂ້າງນອກເນາະ. ແມ່ນແລ້ວ ຕ້ອງເອົາສາຍຂຶ້ນເທິງ ຂຶ້ນໄປຖອດຫົວມັນ ແລ້ວກະຖອດອອກ ແລ້ວກະຈັ່ງຍິງຂຶ້ນໄປພຸ້ນໃຫ້ເຂົາເຈົ້າພຸ້ນ. ແຕ່ເຮືອນລາວນະ ບໍ່ຮູ້ວ່າເພິ່ນຕິດກັນແນວໃດ ບໍ່ຮູ້ ບາງທີເພິ່ນອາດຈະລົງທາງຫຼັງຄາກໍໄດ້. ເຮືອນຢູ່ຫັ້ນຕິດສອງອັນ ໄປນຳຫຼັງຄາເລີຍບໍ່ ຫຼືວ່າສອດໃຕ້ພື້ນ ອັນນັ້ນນີ້ເຮົາບໍ່ຮູ້. ແຕ່ອັນນີ້ລາວໃສ່ໂຕໃຕ້ພື້ນນະ ມັນຊິກ່ຽວກັນແບບໃດອັນນີ້? ຂ້ອຍສົງໄສເດ້ ຄ້າຍໆວ່າຢ້ານມັນດູດກັບເຫຼັກກັບສາຍໄຟ ມັນເປືອກັນໄປເດ້. ຂ້ອຍຄິດຊິປະມານນີ້ແຫຼະ ວ່າສາຍນັ້ນກໍເປັນສາຍລວດແມ່ນບໍ່ ມາໃສ່ກັບແສງບາດນີ້ ເວລາມັນເຂົ້າກໍຄືໄຟຊັອດນີ້ໄດ໋ພໍ່ເອີຍ ແຈດ ອະໄລປະມານນີ້ແມ່ນ ສຽງມັນນະ ຄືໄຟຊິຕິດຢູ່ກະດານພີ້ໄດ໋. ເບິ່ງເມື່ອວານນີ້ນະ ແຕ່ວ່າມັນມາໄວໄປໄວເນາະ ເຮົາກໍຄືເຮັດຄືແບບມັນແມ່ນຫຼືບໍ່ແມ່ນ ອະໄລປະມານນັ້ນນະ ແຕ່ວ່າມັນເກີດຂຶ້ນອີ່ຫຼີວານນີ້ ກໍເລີຍ ໂອ້ ດີແຕ່ວ່າຟ້າມັນເຊົາໄວຊື່ວານນີ້. ກໍລູກສາວກໍຍັງໄດ້ຍິນ ແມ່ ແມ່ນຫຍັງຫັ້ນນະ ຄືໄຟຊິຕິດແທ້ແມ່ລະ ວ່າຊັ້ນ. ມັນຮຸ່ງຢູ່ໃນກະດານ ຄືແບບແຕກ ໄຟແຕກຫັ້ນນະ ທີ່ຈິງໄຟ ມີຢູ່ທາງດຽວ ສາຍນີ້ບໍ່ແມ່ນອອກນອກ ກໍຄືແບບນີ້ສອງຢ່າງຫັ້ນແຫຼະ. ຖ້າວ່າເພິ່ນເອົາເຂົ້າມາໃນ ທີ່ເຫັນວ່າຜິດ ຖ້າອອກນອກກໍຖືກ ໃຕ້ໄປຫຼັງຄາເລີຍນະ. ຄັນວ່າເຂົ້າມາໃນກໍຕ້ອງຕິດໃສ່ກັບໄມ້ລົງໄປເລີຍ ບໍ່ໃຫ້ປະເຕີຍຊິ ເພາະວ່າມີແຕ່ເຫຼັກເດ້ ມັນໜ້າຈະດູດ ກັບສາຍໄຟມັນກໍຢູ່ໃນຫັ້ນເຈືອກັນຢູ່. ເຂົາຢ້ານມັນດູດ ລວດຕະລວດມັນດູດຈີກັນ ແຕ່ເບິ່ງ ໂດດສາຍໄຟກໍຍັງຂາດຫຼອດ ສະເພາະແສງຟ້ານີ້ມັນກໍພໍແຮງແລ້ວຫັ້ນນະ ຍັງມາໃສ່ກັບເຫຼັກອີກ ມັນດູດກັນ ບັດມາຈ່ອງໃສ່ກັບສາຍໄຟ ມັນໃສ່ກະດານ ວານນີ້ຄິດມັນປະມານນີ້. ຢ່າມາລົງມາພີ້ ມາສາຍລວດເດ້. ເອົາຊະເນາະ ດຽວຫັ້ນແຫຼະ ວ່າກັນ ດຽວໄປ ຕ້ອງຖາມເພິ່ນອີກທີໜຶ່ງເນາະ. ຢາກຖາມເພື່ອຄວາມຮູ້ເດ້ ອັນນີ້ພີ່ນ້ອງ ຢ້ານວ່າມັນເກີດເຫດການຂຶ້ນມື້ວານນີ້ແຫຼະ ກໍເລີຍຢ້ານ ດຽວຍ່າງມາເບິ່ງໄກໆກ່ອນ ໃຫ້ທາງພີ່ນ້ອງເຮົາເບິ່ງນຳກັນ. ຊ່າງເພິ່ນຕິດຖືກບໍ່ ຫຼືວ່າມັນເປັນແບບນີ້ບໍ່ ພີ່ນ້ອງເອີຍເນາະ. ສຳລັບທາງທີ່ໃຜເຄີຍໃຊ້ສາຍລໍ້ຟ້າ ແລ້ວມັນເຈີເຫດການແບບນີ້ບໍ່ ຫຼືວ່າແນວໃດນະ ພີ່ນ້ອງເອີຍ. ນີ້ ນີ້ ຢູ່ເທິງຫຼັງຄານີ້ມີຫຼັກດຽວນີ້ ພີ່ນ້ອງເອີຍ ໂຕນີ້ ແຕ່ຟ້າມັນຜ່າລົງມາມື້ວານນີ້ແຫຼະ ມັນກະແສມັນເຂົ້າກັບເປັນສາຍຟືນສາຍໄຟນະ ມັນຕັດເບິດເລີຍ ພີ່ນ້ອງເອີຍ. ບາດນີ້ມັນຄ້າຍໆຄືມັນຮຸ່ງໄປເບິດຫັ້ນແຫຼະເນາະ. ເອົາ ຫັ້ນແຫຼະເນາະ ຈັ່ງໃດກະຖາມເພື່ອຄວາມຮູ້ເດີພີ່ນ້ອງເດີເນາະ. ຖ້າວ່າມັນບໍ່ໂອເຄ ຫຼືວ່າຈັ່ງໃດ ບໍ່ຊຽງກໍຊິຟ້າວແກ້ໄຂ ພີ່ນ້ອງເອີຍເນາະ. ໂຕນີ້ນີ້ ຊ່າງເພິ່ນເຮັດຜິດບໍ່ ຫຼືວ່າມັນຕ້ອງເປັນແບບນີ້ ພີ່ນ້ອງເອີຍ ຫຼືວ່າແນວໃດເນາະ. ເຮົາກະບໍ່ເຄີຍຕິດຈັກເທື່ອ ແລ້ວກະບໍ່ຄ່ອຍມີຄວາມຮູ້ໃນດ້ານນີ້ເນາະ. ມີແຕ່ວ່າແຄ່ວ່າຢາກປ້ອງກັນເພື່ອຄວາມປອດໄພໃນຄອບຄົວ ກໍເລີຍໃຫ້ຊ່າງເພິ່ນມາຕິດຕັ້ງ ແຕ່ວ່າມັນເກີດເຫດການຂຶ້ນນີ້ສອງເທື່ອ ພີ່ນ້ອງເນາະ. ເທື່ອແລກນັ້ນຫຼອດໄຟກໍຂາດ ແລ້ວເທື່ອນີ້ມື້ຄືນນີ້ກໍເຫັນເນາະ ແຕ່ວ່າບໍ່ຊຽງມາບໍ່ທັນ ວ່າທາງແມ່ນ້ອງເປວວ່າ ທາງລູກເຕົ້າກໍເຫັນເບິດເນາະ. ເອົາ ແລະ ຝາກພີ່ຝາກນ້ອງເຮົາອອກຄວາມຄິດເຫັນແດ່ເດີພີ່ນ້ອງເດີເນາະ. ໃຜທີ່ເຄີຍໃຊ້ແບບນີ້ເນາະ ພີ່ນ້ອງເນາະ ກະຖາມເພື່ອຄວາມຮູ້ເນາະ. ຖ້າວ່າມັນບໍ່ໂອເຄ ກໍບໍ່ຊຽງກໍຊິຟ້າວແກ້ໄຂເນາະ ພີ່ນ້ອງເນາະ. ຂອບມຸກຂອບໃຈຫຼາຍໆ ພີ່ນ້ອງເນາະ. ຄລິບນີ້ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ ກັບສະພາບອາກາດມື້ນີ້ຮ້ອນອ້າວຄືເກົ່າຄືເດີມ ພີ່ນ້ອງເນາະ.